ຊື່ ໂກສິລາ ເຮີເນາະ ອາຍຸ 21 ປີ ປັດຈຸບັນນີ້ຮຽນພາກພາສາເກົາຫຼີຢູ່ສະຖາບັນໂລໂກສ ປີ 4. ສະບາຍດີ ສ່ວນຂ້ອຍເອງມີຊື່ວ່າ ມາລິສາ ມະຫາສົງຄາມ ຕອນນີ້ຮຽນຢູ່ປີ 4 ຢູ່ສະຖາບັນໂລໂກສ ກໍຄືຕອນນີ້ຮຽນສາຍພາສາເກົາຫຼີ. ສຳລັບນ້ອງທີ່ມັກທີ່ສຸດໃນການມາຝຶກງານຢູ່ເຣດພລັສເນາະ ກໍຄືການໄປລົງມືເຮັດສິ່ງໃໝ່ໆທີ່ແບບບໍ່ເຄີຍເຮັດມາກ່ອນ ນັ້ນກໍຄືການລົງພາກສະໜາມຢູ່ແຂວງຜົ້ງສາລີ ເປັນເວລາເກືອບ 2 ອາທິດ ເປັນສິ່ງທີ່ແບບມັກ. ສຳລັບຕົວນ້ອງເອງ ນ້ອງຮູ້ສຶກແບບການມາຝຶກງານຢູ່ໃນນີ້ນະ ໄດ້ຮຽນຮູ້ຫຍັງຫຼາຍຢ່າງ ບໍ່ແມ່ນແຕ່ແບບເປັນພາກທິດສະດີຊື່ໆ ແຕ່ວ່າເປັນການລົງຕົວຈິງ ແລ້ວກະໃຊ້ພາສາຕົວຈິງຄືກັນ ເຊັ່ນຕົວຢ່າງການທີ່ເຮົາໄປເຮັດໂປຣເຈັກຢູ່ຜົ້ງສາລີເນາະ ກະໄດ້ລົງຕົວຈິງໃນການຊ່ວຍຄົນເກົາຫຼີໃນການອອກພາກສະໜາມ ໃນການແປພາສາ ຊຶ່ງນັ້ນມັນກະເປັນອີກຢ່າງໜຶ່ງແຫຼະທີ່ເຮົາໄດ້ໃຊ້ພາສາເກົາຫຼີອີ່ຫຼີຫັ້ນນະ ແລ້ວກະໄດ້ຮຽນເທັກໂນໂລຢີໃໝ່ໆ ເຊັ່ນການບິນໂດຣນ. ເທົ່າທີ່ພວກນ້ອງຮູ້ເອງນະ ກໍຄືສຳລັບນ້ອງແມ່ນ ເຣດພລັສ ແມ່ນເປັນໂຄງການທີ່ເຮັດກ່ຽວກັບການປົກປັກຮັກສາປ່າໄມ້, ຫຼຸດຜ່ອນທາດເຮືອນແກ້ວ ໂດຍ. ສຳລັບຕົວນ້ອງເອງເນາະ ຕອນແລກໆນ້ອງອາດຈະບໍ່ຮູ້ກ່ຽວກັບເຣດພລັສເລີຍ ຮູ້ແຕ່ນຳອາຈານກໍຄືເຮັດກ່ຽວກັບປ່າໄມ້ ແລ້ວກໍຮູ້ວ່າທາງເກົາຫຼີເປັນຜູ້ແບບ ຊາລິບຊອງທາງເກົາຫຼີເປັນຜູ້ແບບຊັບພອດນະ ແຕ່ວ່າໄດ້ເຂົ້າມາໃນນີ້ກໍໄດ້ຮູ້ກ່ຽວກັບຫຼາຍໆຢ່າງ ກ່ຽວກັບກາກບອນ ແລ້ວກໍກ່ຽວກັບການຫຼຸດຜ່ອນທາດອາຍເຮືອນແກ້ວ. ສຳລັບຕົວນ້ອງເນາະ ຕົວນ້ອງຮູ້ສຶກວ່າໄດ້ພັດທະນາຫຼາຍຢ່າງ ເຊັ່ນ ແບບພັດທະນາທາງດ້ານພາສາ ຢາກໃຊ້ສິ່ງທີ່ຮຽນມາ ແລະກະແນ່ນອນມາໃນນີ້ຮູ້ສຶກວ່າເຮົາໄດ້ໃຊ້ແທ້ ກໍຄືທາງດ້ານພາສາ ຄຳສັບໃໝ່ໆ ຈາກທີ່ແບບບໍ່ເຄີຍຮູ້ ເຮົາຮຽນອາດຈະແມ່ນແຕ່ຄຳສັບໃຊ້ໃນຊີວິດປະຈຳວັນ ແຕ່ວ່າມັນຈະບໍ່ກ່ຽວກັບວຽກງານ ແຕ່ວ່າມາຢູ່ນີ້ເຮົາກໍໄດ້ຮຽນຮູ້ຄຳສັບສະເພາະກ່ຽວກັບການເຮັດວຽກ ຄຳສັບກ່ຽວກັບປ່າໄມ້ ກ່ຽວກັບສິ່ງຕ່າງໆໃນການເຮັດວຽກ ແລ້ວກໍໄດ້ຮຽນຮູ້ກ່ຽວກັບການໃຊ້ຄອມ ແລ້ວກະການແບບທ້າທາຍຕົວເອງໃນການແບບພຣີເຊັນຕ່າງໆ ໃນການໃຊ້ພາສາອັງກິດ ບໍ່ໄດ້ໃຊ້ແຕ່ພາສາເກົາຫຼີ ມານີ້ໄດ້ຮຽນພາສາອັງກິດເພີ່ມອີກ. ແມ່ນເນາະ ກໍຄືການນຳໃຊ້ພາສາແຫຼະ ບໍ່ແມ່ນແຕ່ນຳໃຊ້ພາສາລາວໃນການປະສານງານເນາະ ເຮົາຍັງໃຊ້ພາສາອັງກິດ ໂອ້ ເປັນສິ່ງທີ່ແບບຕື່ນເຕັ້ນແຮງເນາະ ເພາະວ່າເຮົາຕ້ອງໃຊ້ພາສາອັງກິດ ພາສາເກົາຫຼີອີກ ກ່ຽວກັບການລົມກັບຫົວໜ້າ ອັນນີ້ສື່ສານກັບຫົວໜ້າບໍ. ສິ່ງທີ່ຮູ້ສຶກວ່າພັດທະນາຕົວເອງທັກສະແທ້ໆແມ່ນຄອມພິວເຕີ. ເຄີຍຄິດໄວ້ລະ ອັນນີ້ກໍຄືຄິດວ່າຈະຕໍ່ປະລິນຍາໂທ ແລ້ວຍັງບໍ່ຮູ້ວ່າຈະຕໍ່ສາຍໃດ ແລ້ວກໍເລີ່ມຄິດແລ້ວວ່າຖ້າສົມມຸດຕໍ່ແທ້ຫັ້ນນະ ບໍ່ວ່າຈະຢູ່ລາວ ຫຼື ຢູ່ຕ່າງປະເທດ ຢາກໄປຕໍ່ສາຍທຳມະຊາດສິ່ງແວດລ້ອມ ກໍຮຽນຕໍ່ສືບຕໍ່ ເພາະວ່າເຮົາມາຝຶກງານຢູ່ນີ້ 2 ເດືອນ ເຮັດໃຫ້ເຮົາແບບຕົວນ້ອງເອງຮູ້ສຶກວ່າ ສາຍນີ້ແຫຼະເປັນສາຍທີ່ເໝາະກັບຕົວນ້ອງ. ສຳລັບຕົວນ້ອງເອງເນາະ ໃນການມາຝຶກງານໃນນີ້ກະເຮັດໃຫ້ເຮົາແບບຢາກພັດທະນາຕົວເອງຫຼາຍຂຶ້ນ ກໍຄືທາງດ້ານພາສາຂອງເຮົາກະແມ່ນຢູ່ວ່າ ມັນກະອາດຈະໄດ້ໜ້ອຍໜຶ່ງ ແຕ່ວ່າມັນກະຍັງແບບບໍ່ພໍທີ່ຈະເຮັດວຽກຫຼັກໆ ໃນການທີ່ຈະໃຊ້ງານແທ້ໆໄດ້ຫຼາຍປານນັ້ນ. ດັ່ງນັ້ນຈຶ່ງເຮັດໃຫ້ນ້ອງທີ່ຈະມີຄວາມຄິດທີ່ຈະຢາກໄປຮຽນຕໍ່ ເຮົາຢາກທີ່ຈະແບບໄປສານຕໍ່ໃນທາງດ້ານພາສາຂອງເຮົາໃຫ້ທີ່ຈະໄດ້ດີຫຼາຍຂຶ້ນ ໃນການທີ່ຈະໄປຕໍ່ຍອດ. ທີ່ຈິງນ້ອງກະມີຄວາມຄິດແຕ່ດົນແລ້ວແຫຼະ ວາງແຜນແມ່ນວ່າຢາກໄປຮຽນຕໍ່ອີກ ທີ່ຈະເພີ່ມພາສາ. ດັ່ງນັ້ນການມາເຮັດໃນນີ້ຈຶ່ງເຮັດໃຫ້ເຮົາແບບມີຄວາມກ້າຫານຫຼາຍຂຶ້ນ. ຢາກຝາກຄວາມຂອບໃຈເລີຍທີ່ເອັນດູແບບພວກນ້ອງ ທຳອິດທີ່ພວກນ້ອງມານີ້ ພວກນ້ອງຮູ້ສຶກກັງວົນແດ່ວ່າຊິເຂົ້າກັບເອື້ອຍ ຫຼືວ່າຊິເຮັດວຽກຈັ່ງໃດເນາະ ເພາະພວກນ້ອງກໍມືໃໝ່ອີກ ແລ້ວກໍພໍເຂົ້າມາແທ້ໆແມ່ນເອື້ອຍເຂົາເຈົ້າສອນດີ ແລະ ໃຫ້ຄຳແນະນຳຢ່າງດີເລີຍ ກໍຂໍຂອບໃຈຫຼາຍໆ. ສຳລັບຕົວນ້ອງເນາະ ນ້ອງຮູ້ສຶກແບບຂອບໃຈຫຼາຍ ເພາະວ່າມາຢູ່ໃນນີ້ເປັນເໝືອນກັບຄອບຄົວ ທີ່ແບບວ່າເວລາກິນເຂົ້າກະຄືເອື້ອຍເພັດອີ່ຫຍັງກະຊ່ວຍທີ່ຈະເຮັດກິນ ແບບຮູ້ສຶກຂອບໃຈຫຼາຍ. ໃນການເຮັດວຽກກະຄືກັນ ຄືເຮັດວຽກເປັນທີມຄອບຄົວ ກະຄືສິ່ງໃດທີ່ເຮົາບໍ່ຮູ້ ແຕ່ວ່າເອື້ອຍໆໃຫ້ໂອກາດ ແລະກະສອນໃນສິ່ງທີ່ເຮົາບໍ່ຮູ້ ອາດຈະໃຫ້ແບບລອງຜິດລອງຖືກ ອາດຈະເຮັດຜິດພາດກັນຫຼາຍສິ່ງຫຼາຍຢ່າງ ແຕ່ວ່າເອື້ອຍໆກະຊ່ວຍສອນ ແລະກະຊ່ວຍໃຫ້ເຮົາທີ່ຈະຜ່ານໃນສະຖານະການທີ່ຍາກ ບາງທີໄດ້ຮັບວຽກເຮັດບໍ່ໄດ້ ແຕ່ວ່າເອື້ອຍໆກໍຊ່ວຍໃຫ້ວຽກນັ້ນທີ່ຈະຜ່ານໄປໄດ້ນະ. ສຸດທ້າຍນີ້ກໍຫວັງວ່າທາງ Red Plus Center ເນາະ ຈະມີຄວາມສຸກ ແລະກໍສືບຕໍ່ການເຮັດວຽກຢ່າງມີປະສິດທິພາບຕໍ່ໄປ. ແລະສຸດທ້າຍນີ້ກໍຢາກຝາກທາງ Red Plus ຝາກຂອບໃຈທາງ Red Plus ທີ່ແບບໃຫ້ໂອກາດແບບເດັກນ້ອຍຄົນໜຶ່ງໄດ້ມາຮຽນຮູ້ອີ່ຫຍັງໃໝ່ໆ ໄດ້ຮຽນຮູ້ກ່ຽວກັບຮ່ວມມືກັບຕ່າງປະເທດ ແລະໄດ້ປະສົບການໃໝ່ໆ ແບບຢາກຂອບໃຈ ແລະຂໍໃຫ້ແບບ Red Plus ທີ່ຈະສືບຕໍ່ພັດທະນາແຂວງຜົ້ງສາລີ ໃຫ້ປະສົບຜົນສຳເລັດໃນທຸກຢ່າງນະ. ຖ້າມີໂອກາດອີກກະຢາກທີ່ຈະເຂົ້າມາໃນທີ່ນີ້ ແລະ ພົບປະກັນອີກ ຖ້າມີໂອກາດໃນອະນາຄົດ ກະຢາກທີ່ຈະແບບມີສ່ວນຮ່ວມໃນການເຮັດວຽກເລັກໆນ້ອຍໆຮ່ວມກັນ. ໂດຍ ຂອບໃຈ. ໂອເຄ.